ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນເຊັ່ນເກົ່າເຊັ່ນເຄີຍ ມາພົບມາພໍ້ກັບບ່າວຕົ້ນຕອນບ່າຍໆທຸກຄົນ. ຕອນນີ້ກໍບ່າວຕົ້ນເລີກງານເປັນທີ່ຮຽບຮ້ອຍເນາະ. ວັນນີ້ເປັນວັນທີ 27 ມິຖຸນາ ປີ ພ.ສ. 2568 ທຸກຄົນ. ມື້ນີ້ກໍບ່າວຕົ້ນຂໍອະນຸຍາດເວົ້າກ່ຽວກັບກອງທັບອາກາດໄທເນາະທຸກຄົນ, ກອງທັບອາກາດໄທ. ຄົນລາວຫຼາຍໆຄົນກໍອາດຈະຍັງບໍ່ເຄີຍຮູ້ໄດ້ວ່າກອງທັບອາກາດ ທະຫານອາກາດໄທ ຫຼືວ່າກອງທັບອາກາດໄທຕັ້ງຂຶ້ນໃນປີໃດ ນານມາແລ້ວກີ່ປີເນາະທຸກຄົນເນາະ. ບ່າວຕົ້ນກໍໄປຫາຂໍ້ມູນມາພີ່ນ້ອງ, ບ່າວຕົ້ນໄປຫາຂໍ້ມູນມາ. ກອງທັບອາກາດໄທເນາະ, ກອງທັບອາກາດ ຫຼືວ່າກອງທັບອາກາດໄທເກີດຂຶ້ນພາຍຫຼັງການຈັດຕັ້ງກອງທັບອາກາດຝຣັ່ງເສດທຸກຄົນ, ເຊິ່ງເປັນກອງທັບໜ່ວຍແລກຂອງໂລກ. ຄືກອງທັບອາກາດຢູ່ໃນໂລກນີ້ເນາະທຸກຄົນ, ຕາມບ່າວຕົ້ນເບິ່ງຂໍ້ມູນນະ ຄືຝຣັ່ງເສດເປັນຜູ້ກໍ່ຕັ້ງ ເປັນປະເທດແລກເນາະ, ເປັນປະເທດແລກ ເປັນປະເທດແລກ. ຫຼັງຈາກ 4 ປີເທົ່ານັ້ນເອງເນາະທຸກຄົນ, ກອງທັບອາກາດໄທເພິ່ນກໍ່ຕັ້ງຂຶ້ນມາທຸກຄົນ. ຫຼັງຈາກຝຣັ່ງເສດກໍ່ຕັ້ງມາເຖິງປີທີ 4 ເນາະ, ປະເທດໄທເພິ່ນກໍ່ຕັ້ງກອງທັບອາກາດເຊັ່ນດຽວກັນທຸກຄົນເນາະ. ຖືວ່າເປັນກອງທັບແລກຂອງເອເຊຍຕາເວັນອອກສຽງໃຕ້ທຸກຄົນ. ເຊິ່ງມີວີລະກຳສຳຄັນເນາະທຸກຄົນ, ມີສຳຄັນເກີດຂຶ້ນມາກມາຍໃນຊ່ວງກໍລະນີພິພາດໄທ ອິນໂດຈີນ ຝຣັ່ງເສດ. ປັດຈຸບັນມີກອງບັນຊາການຢູ່ທີ່ສາຍໄໝ ເຂດດອນເມືອງທຸກຄົນ, ກຸງເທບມະຫານະຄອນເນາະ, ກຸງເທບມະຫານະຄອນ. ເຊິ່ງກອງທັບອາກາດໄທນີ້ເພິ່ນກໍ່ຕັ້ງໃນວັນທີ 2 ພຶສຈິກາຍົນ ພ.ສ. 2451 2456 ທຸກຄົນ, ຂໍອະໄພພີ່ນ້ອງ. ປີນີ້ຄົບ 111 ປີພໍດີທຸກຄົນ, ກໍ່ຕັ້ງມານານແລ້ວ 111 ປີ. ຖືວ່າກອງທັບອາກາດໄທທຸກຄົນ ເປັນຊາດແລກໆເລີຍທີ່ກໍ່ຕັ້ງກອງທັບອາກາດ. 111 ປີມາແລ້ວນະທຸກຄົນເນາະ, 111 ປີມາແລ້ວ. ຕອນນີ້ມີກຳລັງລົບຢູ່ 47,000 ນາຍທຸກຄົນ. ມີອາກາດທະຍານ 700 ລຳທຸກຄົນ, 700 ລຳເນາະ. ຄືເຮົາເຫັນແບບວ່າປະເທດໄທເພິ່ນ ຄືເຄື່ອງບິນລົບທີ່ປະຈຳການຢູ່ຕອນນີ້ກໍຄືກິບເຟັນເນາະ, ກິບເຟັນ ກິບເຟັນ. ບ່າວຕົ້ນເຊື່ອອີກວ່າອີກບໍ່ນານເນາະ F-35 ມາແນ່ນອນເນາະ, F-35 ມາແນ່ນອນ. ຄືແບບວ່າ ຄືໃນພູມິພາກອາຊຽນນີ້ ປະເທດໄທນີ້ບໍ່ເປັນຮອງຜູ້ໃດເນາະ ໃນດ້ານກອງທັບອາກາດ ຫຼືວ່າອາກາດທະຍານເນາະ, ອາກາດທະຍານ. ປະເທດໄທນີ້ອັບເກດຕະຫຼອດທຸກຄົນ, ອັບເກດມາຕະຫຼອດ, ເສີມຂ້ຽວເລັບໃຫ້ປະເທດໄທຕະຫຼອດເນາະ. ຖືວ່າບໍ່ນ້ອຍໜ້າໃນຮອບ ໃນພູມິພາກອາຊຽນເນາະ. ຄືບ່າວຕົ້ນມີ FC ເພິ່ນສົ່ງມາໃຫ້ວ່າ ປະເທດໄທເພິ່ນສາມາດຜະລິດເຄື່ອງບິນລົບໃຊ້ເອງໄດ້ແລ້ວເນາະ. ຫຼາຍໆຄົນເພິ່ນຄອມເມັນໃຫ້ບ່າວຕົ້ນເຂົ້າໄປຄົ້ນຫາຂໍ້ມູນ ແລະ ໃຫ້ບ່າວຕົ້ນເອົາມາເລົ່າໃຫ້ພີ່ໃຫ້ນ້ອງຟັງເນາະ. ບ່າວຕົ້ນກໍເຂົ້າໄປ ບ່າວຕົ້ນຍັງຫາບໍ່ເຫັນເນາະທຸກຄົນ. ຖ້າຜູ້ໃດມີຂໍ້ມູນກໍສົ່ງມາໃຫ້ບ່າວຕົ້ນເບິ່ງແດ່ເນາະ. ຖືວ່າປະເທດໄທນີ້ຖືວ່າສຸດຍອດອີ່ຫຼີທຸກຄົນ. ຫຼັງເຫັນກອງທັບບົກແລ້ວ ມາດູກອງທັບອາກາດກໍບໍ່ນ້ອຍໜ້າທຸກຄົນ. ຄືວ່າປະເທດໄທນີ້ເສີມຂ້ຽວເລັບ ເປັນຂ້ຽວເລັບທີ່ຍາວດ້ວຍນະທຸກຄົນ, ເປັນຂ້ຽວເລັບທີ່ຍາວ ເປັນຂ້ຽວເລັບທີ່ຄົມ ແລ້ວກໍເປັນຂ້ຽວເລັບທີ່ໜ້າກົວເນາະ, ທີ່ໜ້າກົວ. ເວລາວັນເດັກເນາະ, ເວລາວັນເດັກ ຄືເພິ່ນເອົາອອກມາໂຊເນາະທຸກຄົນ, ເອົາອອກມາໂຊ. ຄືປີນີ້ກໍຢູ່ທ່າອາກາດສະຍານດອນເມືອງເນາະ, ເພິ່ນເອົາອອກມາໂຊໃຫ້ເດັກນ້ອຍໄປເບິ່ງ. ບ່າວຕົ້ນກໍເສຍດາຍພີ່ນ້ອງ, ເສຍດາຍ ເສຍດາຍບໍ່ໄດ້ໄປເກັບພາບບັນຍາກາດ, ເສຍດາຍບໍ່ໄດ້ໄປເບິ່ງດ້ວຍຕົວເອງເນາະ. ເພາະວ່າຄືງານຂອງບ່າວຕົ້ນນີ້ ຢຸດງານບໍ່ໄດ້ພີ່ນ້ອງເອີຍ. ບ່າວຕົ້ນທຳງານກັບເຖົ້າແກ່ສອງຄົນ, ຖ້າບ່າວຕົ້ນຢຸດກໍເຖົ້າແກ່ກໍທຳຄົນດຽວເນາະ. ບ່າວຕົ້ນກໍເລີຍແບບບໍ່ໄດ້ໄປເນາະ. ວັນເດັກແຕ່ລະປີເນາະທຸກຄົນ, ວັນເດັກແຕ່ລະປີເຮົາກໍຈະເຫັນແບບວ່າ ເພິ່ນເອົາເຄື່ອງບິນລົບຂຶ້ນບິນໂຊໃຫ້ເດັກໆເນາະ, ເອົາລົດຖັງ ເຄື່ອງບິນ ເອົາມາໃຫ້ເດັກນ້ອຍໄດ້ສຳຜັດ, ເອົາມາໃຫ້ແບບວ່າສ້າງຄວາມຝັນໃຫ້ເດັກນ້ອຍເນາະ ໄດ້ເຫັນໄດ້ເບິ່ງ. ແຕ່ລະປີ ແຕ່ລະປີເຮົາຊິເຫັນແບບວັນເດັກເນາະ, ຄືບ່າວຕົ້ນຢູ່ນີ້ກໍຫຼາຍປີແລ້ວ, ຢູ່ນີ້ກໍຫຼາຍປີແລ້ວ ກໍເຫັນແບບວ່າເພິ່ນໂຊຕະຫຼອດເນາະ ແຕ່ລະປີ ແຕ່ລະປີ ບໍ່ວ່າທີ່ຢູ່ກອງບິນໃດກໍແລ້ວແຕ່ທຸກຄົນ. ຄືວ່າປະເທດໄທມີຫຼາຍກອງບິນເນາະ, ຂະໜາດຢູ່ຈັງຫວັດອຸບົນລາຊະທານີຍັງມີກອງບິນ 21 ເລີຍທຸກຄົນເນາະ. ຄືບ່າວຕົ້ນຈຳຂຶ້ນໃຈນະ ເພາະວ່າຊ່ວງນີ້ກໍຄືກະແສຊາຍແດນກຳປູເຈຍ ໄທກຳປູເຈຍເນາະ ຢູ່ສາມຫຼ່ຽມມໍລະກົດ. ບ່າວຕົ້ນອ່ານໄປອ່ານມາກໍເຫັນວ່າກອງບິນ 21 ເນາະ ຈັງຫວັດອຸບົນລາຊະທານີ. ຄືປະເທດໄທນີ້ມີຫຼາຍກອງບິນເນາະທຸກຄົນ, ມີຫຼາຍກອງບິນ ຫາດໃຫຍ່ດ້ວຍ ແລ້ວກໍໜ້າຈະແມ່ນພາກເໜືອດ້ວຍນະທຸກຄົນ, ໜ້າຊິແມ່ນພາກເໜືອດ້ວຍເນາະ ແລ້ວພາກອີສານກໍຈະຢູ່ຈັງຫວັດອຸບົນລາຊະທານີ. ໂອ້ໂຫ ເນາະ ຖືວ່າເປັນປະເທດໜຶ່ງໃນຍ່ານພູມິພາກອາຊຽນເນາະ ເລື່ອງຍຸດໂທປະກອນທາງອາກາດ ຫຼືວ່າປ້ອງກັນນ່ານຟ້າໄທນີ້ ຖືວ່າປະເທດໄທນີ້ເປັນປະເທດໜຶ່ງທີ່ແບບວ່າເປັນອັນດັບຕົ້ນໆນະ, ອັນດັບຕົ້ນໆຂອງອາຊຽນກໍວ່າໄດ້ເນາະ ຫຼືວ່າຂອງເອເຊຍຕາເວັນອອກສຽງໃຕ້ກໍວ່າໄດ້ນະ. ຄືປະເທດໄທບໍ່ນ້ອຍໜ້າໃຜເລີຍເນາະ, ຄືບ່າວຕົ້ນເບິ່ງຂໍ້ມູນມາທຸກຄົນເນາະ. ຄືຜູ້ບັນຊາການທະຫານອາກາດຕອນນີ້ກໍຄືຄົນນີ້ຄັບທຸກຄົນ, ຄືຄົນນີ້ຄັບ ພົນອາກາດເອກ ພັນພັກດີ ພັດທະນາກຸນເນາະທຸກຄົນ, ພັດທະນາກຸນ. ໂອ້ ຄົນນີ້ຄັບທຸກຄົນ ນີ້ເນາະ. ຖືວ່າທ່ານກໍມີວິໄສທັດທີ່ກ້າວໄກເນາະ, ວິໄສທັດທີ່ກ້າວໄກ ໄມ່ວ່າຈະເລັງຫາເຄື່ອງບິນທີ່ທັນສະໄໝເອົາມາປະຈຳກອງທັບອາກາດ ຫຼືວ່າຜະລິດເຄື່ອງບິນລົບໃນປະເທດຕົນເອງ. ຖືວ່າທ່ານກໍເປັນຄົນແບບວ່າມີວິໄສທັດສະຫຼາດຫຼັກແຫຼມເນາະ, ເປັນທີ່ຍອມຮັບຂອງຄົນໃນປະເທດໄທທຸກຄົນ. ນີ້ຄືກອງທັບອາກາດໄທເນາະທຸກຄົນ, ກໍ່ຕັ້ງມາແລ້ວ 111 ປີທຸກຄົນ, ຫຼັງຈາກຝຣັ່ງເສດ, ຄືຝຣັ່ງເສດກໍ່ຕັ້ງກອງທັບອາກາດເປັນຊາດແລກຂອງໂລກເນາະ. ຫຼັງຈາກນັ້ນ 4 ປີກໍປະເທດໄທກໍກໍ່ຕັ້ງເນາະ. ຖ້າຄືຝຣັ່ງເສດນີ້ເນາະ ຄືກໍ່ຕັ້ງມາແລ້ວ 115 ປີເນາະ, 115 ປີ, ປະເທດໄທ 111 ປີ. ຖືວ່າ ໂອ້ໂຫ ທຸກຄົນເນາະ, ແຕ່ລຸ້ນປູ່ຂອງປູ່ບ່າວຕົ້ນທຸກຄົນ, ແຕ່ລຸ້ນປູ່ຂອງປູ່ບ່າວຕົ້ນຍັງເປັນຜູ້ບ່າວຢູ່, ປະເທດໄທເຂົາມີກອງທັບອາກາດແລ້ວທຸກຄົນ, ກອງທັບອາກາດແລ້ວ. ທາງບ້ານບ່າວຕົ້ນໃນປະເທດລາວນີ້ ບ່າວຕົ້ນບໍ່ຮູ້ວ່າກໍ່ຕັ້ງໃນປີໃດທຸກຄົນ, ບ່າວຕົ້ນຍັງຄືຫາຂໍ້ມູນຍັງບໍ່ເຈີເນາະ, ປະເທດລາວຍັງຫາຂໍ້ມູນຍັງບໍ່ເຈີ. ນີ້ກໍຄືແບບວ່າຂ້ຽວເລັບຂອງປະເທດໄທເນາະທຸກຄົນ. ຄືປະເທດໄທກໍເປັນປະເທດທີ່ແບບວ່າຄົນໃນປະເທດເພິ່ນຜະລິດຢູ່ແລ້ວທຸກຄົນ, ໄມ່ວ່າຈະເປັນຂອງໃຊ້ຂອງກິນເນາະ, ເພິ່ນຜະລິດລົດຖັງ, ລົດຖັງຫຍັງເພິ່ນຜະລິດໄດ້ຫຼາຍໆຢ່າງ. ຄືປະເທດໄທ ຄືລົດຖັງແບຣນຂອງຄົນໄທເນາະ ສົ່ງໄປຂາຍຕ່າງປະເທດ. ຄືບ່າວຕົ້ນຫາເຂົ້າໄປເບິ່ງຂໍ້ມູນເນາະ, ຄືປະເທດໄທນີ້ຄືບໍ່ດ້ອຍໜ້າປະເທດໃດໃນໂລກ, ສົມຄຳທີ່ເພິ່ນເວົ້າອີ່ຫຼີທຸກຄົນ. ເອົາ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກະຢາກອອກມາຂໍເວົ້າກ່ຽວກັບກອງທັບອາກາດຂອງປະເທດໄທເນາະ. ກອງທັບອາກາດຂອງປະເທດໄທຖືວ່າສຸດຍອດ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຝາກກົດ Subscribe ກົດໄລ ກົດແຊເນາະ. ຄລິບນີ້ອາດຈະເວົ້າຂັດໆຂ້ອງໆແດ່ທຸກຄົນ, ເພາະວ່າບາງສັບບາງຄຳກ່ຽວກັບພາສາໄທ ບ່າວຕົ້ນກໍອອກສຽງບໍ່ຖືກພີ່ນ້ອງ, ບ່າວຕົ້ນອອກສຽງບໍ່ຖືກ. ແຕ່ວ່າຢາກມາເລົ່າໃຫ້ພີ່ໃຫ້ນ້ອງທາງຝັ່ງ ສປປ ລາວ ພໍ່ປ້າແມ່ລຸງໄດ້ຟັງເນາະ ວ່າປະເທດໄທນີ້ເພິ່ນມີຂ້ຽວເລັບທາງດ້ານອາກາດນີ້ມາຈັກປີແລ້ວ, ຄືວ່າເປັນ 100 ກວ່າປີແລ້ວທຸກຄົນເນາະ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຂໍກ່າວຄຳວ່າ ສະຫວັດດີຄັບຜົມ.